ເອົາ ມື້ນີ້ມາພາທ່ຽວບຸນຊ່ວງເຮືອບ້ານນ້ຳດຸນ ເມືອງທ່າແຂກ ແຂວງຄຳມ່ວນເດີພີ່ນ້ອງ. ຊິແຊວໆແດ່ເນາະ. ລ້າງ ບາດເຮົາມາຖາມວ່າບໍ່ເບຍ ບໍ່ເບຍ ກະເປົາເງິນບໍ່ມາຢູ່ລົດ. ເອົານີ້ບໍ່? ເອົາເບຍ ກະເປົາເງິນກັນຢູ່ລົດ ລືມເລີຍ. ເອົາ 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 ຢູ່ໃນເບຍເອົາເລີຍ. ໂຕບໍ່ກິນບໍ່? ບໍ່. ໂຕບໍ່ກິນກໍຊິໄປກິນເນາະ ຜູ້ດຽວກັນ. ກິນ ເມົາແລ້ວ ກູຍັງເມົາ. ເອົາແລ້ວ ເອົາແລ້ວ ໄປ ໄປ ມາຊື້ເນາະ. ເອົາແລ້ວ ເອົາແລ້ວ. ນະ ບໍ່ມີບໍ່ເບຍປອງ? ເອົາປອງນ້ອຍບໍ່? ພີ່ສ່ຽວ ປອງນ້ອຍ 15 ປອງໃຫຍ່ 20 ເບຍປອງ. ຕາຍຍາກໆແດ່ໜ້ອຍໜຶ່ງ. ຕິດໜີ້ກໍໄດ້ບໍ່ ກະແລັມນີ້? ໄດ້. ບໍ່ໄດ້ເອົາເງິນມານຳອີ່ຫຼີໃດ໋. ໄດ້ ໄດ້ ບໍ່ເປັນຫຍັງ. ເອົາບໍ່ລະ? ຈະມີນ້ຳບໍ່? ລ້າງແດ່ ເພາະວ່າເບຍບໍ່ເຊັດເລີຍ. ເອົາໃຫ້ເຮົາຈອກໜຶ່ງ ເອົາບໍ່ລະ? ຮະ? ຈອກຈະໄດ້ນີ້ ເອົາ ຕິດໜີ້ເອົາໄດ້ເລີຍ. ບໍ່ດອກ. ຈະໄດ້ຕິດໜີ້ນະ. ບໍ່ໄດ້ເອົາເງິນມານຳເນາະ. ຈັກພັນ? 10 ພັນ. ຈ່າຍເລີຍແຫຼະນີ້. ກະແລັມຈອກ 5000 ກະແລັມໄອ້ແດງບ້ານນາຍາງຫວາຍ. ມັນຈ້າງເອົາເທົ່າໃດ? 30 ພັນ. ຄວາມເຈົ້າແຫຼະມັນ ຮະ? ຄວາມເຈົ້າແຫຼະມັນຢູ່ນອກບໍ່ໄດ້ຂາຍ. ແຊບ ແຊບໆ ພີ່ນ້ອງ. ເອົາຈອກດຽວກໍໄດ້. ມຶງບໍ່ກິນບໍ່? ວ່າຈ້າງກັບແມ່ ຢ່າງນ້ອຍກໍ 20 ເນາະ 20 30. ຂວາໄປຫຍັງ ໄປຢູ່ຂວາໄປຫຍັງ ຂ້ອຍເຫັນ.